ການບວດນີ້ຖືວ່າເປັນຫົນທາງແຫ່ງຄວາມສຸກ, ເປັນສັນຕິສຸກຂອງມວນໝູ່ມະນຸດໄດ໋. ບໍ່ວ່າແຕ່ອັນນັ້ນ ພະສົງອົງຄະເຈົ້າຊົ່ວນີ້ ກໍເລີຍຊິເວົ້າໃຫ້ເຮົາໄດ້ຟັງໂຕນີ້. ການບວດ ບວດອັນໜຶ່ງ ບວດກາຍ ນີ້ ບວດກາຍ. ໂຕທີສອງ ບວດໃຈ. ເປັນຫຍັງວ່າຈັ່ງຊັ້ນ? ຄົນບາງຄົນກາຍໄດ້ບວດ ແຕ່ໃຈຍັງບໍ່ທັນໄດ້ບວດ. ຄົນບາງຄົນກາຍໄດ້ບວດ ໃຈກໍໄດ້ບວດ. ຄົນບາງຄົນກາຍບໍ່ໄດ້ບວດ ແຕ່ໃຈໄດ້ບວດ. ຄົນບາງຄົນກາຍກໍບໍ່ໄດ້ບວດ ໃຈກໍບໍ່ໄດ້ບວດ. ນີ້ ໂຕນີ້ ຄົນທີ່ກາຍໄດ້ບວດ ແລ້ວໃຈບໍ່ໄດ້ບວດ ເປັນແນວໃດ? ຄືຄົນທີ່ໄດ້ແຖຜົມ ນຸ່ງເຫຼືອງ ຫຼືໄດ້ນຸ່ງຂາວອີ່ຫຍັງກໍແລ້ວແຕ່ ນຸ່ງຂາວ ໄດ້ສະມາທານສິນ ໄດ້ແຖຫົວອີ່ຫຍັງກໍແລ້ວແຕ່ນີ້ ຢູ່ໃນຮູບແບບຂອງການບວດ ແຕ່ໃຈບໍ່ໄດ້ບວດ ມັນເປັນແນວໃດ? ໃຈມັນຍັງຢາກບຽດບຽນໝູ່, ໃຈມັນຍັງອິດສາ, ກິເລດຕັນຫາຍັງຫຼາຍ, ບໍ່ຮູ້ຈັກຂົ່ມ, ບໍ່ຮູ້ຈັກອົດ, ບໍ່ຮູ້ຈັກກັ້ນ. ນີ້ ຍັງເປັນຜູ້ບໍ່ມີສິນ, ຍັງເປັນຜູ້ມັກປະພຶດທຸຈະລິດທຳ. ຈົວນີ້ຄູບາອາຈານເຮົາກໍຄືກັນເດ້ ໂດຍສະເພາະຈົວເຮົາ ຫົ່ມຜ້າງາມໆ ແຕ່ວ່າຍັງເປັນຜູ້ກິນເຂົ້າແລງຢູ່ ນີ້ ຍັງດ່າກັນ ມີແຕ່ກູ ມີແຕ່ມຶງຢູ່ ຈົວເຮົາ ນີ້ ໃຈຍັງບໍ່ທັນບວດ. ຄົນທີ່ບວດແຕ່ກາຍ ໃຈຍັງບໍ່ທັນບວດ ກະຖືວ່າຍັງເປັນຜູ້ທີ່ບໍ່ໝັ້ນຄົງ, ຍັງບໍ່ທັນປອດໄພ. ຕົກນະລົກໄດ້ທັງນັ້ນຫັ້ນນະ ເວົ້າງ່າຍໆ ແຕ່ບວດເຮົານະ ຕົກນະລົກໄດ້ເບິດ ເພາະມັນບວດແຕ່ກາຍນີ້ ໃຈມັນຍັງບໍ່ທັນບວດ. ນີ້ ແຕ່ວ່າກໍຍັງດີຢູ່ ບໍ່ແມ່ນວ່າບໍ່ດີ ຍັງດີ ຍັງຂີ້ຮ້າຍກໍຍັງໄດ້ບວດກາຍຫັ້ນນະ ແຕ່ວ່າຍັງບໍ່ປິດປະຕູອະບາຍ. ນີ້ອີກພວກໜຶ່ງ ກາຍກໍບວດ ໃຈກໍບວດ ຫົ່ມຜ້າດີໆ ມີຜ້າເຫຼືອງຜ້າຂາວແຖວຫົວເປັນສັນຍະລັກ ໃຈກໍໄດ້ບວດພ້ອມ ເປັນຜູ້ປະຕິບັດຕັ້ງໝັ້ນຢູ່ໃນສິນ ມີສະມາທິ ມີປັນຍາ ຂູດເກົາອາສະວະກິເລດ ຄວາມອິດສາລິດສະຍາ ຕັນຫາ ມານະ ທິດຖິ ທຸກສິ່ງທຸກຢ່າງຄ່ອຍຂູດອອກ. ນີ້ ພຸດທະເຈົ້າເພິ່ນວ່າ ພວກນີ້ໜ້າສັນເສີນສຸດໆ. ນອກຈາກໜ້າສັນເສີນສຸດໆແລ້ວ ກໍເປັນຜູ້ທີ່ປອດໄພຈາກອະບາຍະພູມ. ນີ້ ບວດກາຍ ແລະ ບວດໃຈ. ບາດນີ້ ບາງຜູ້ບາງຄົນບໍ່ໄດ້ບວດກາຍ ແຕ່ວ່າເພິ່ນບວດໃຈ. ກາຍບໍ່ໄດ້ບວດ ແຕ່ໃຈບວດ. ບວດແນວໃດ? ເປັນຜູ້ສຳລວມໃນສິນ ມີສະມາທິ ຈິດທີ່ຕັ້ງໝັ້ນ ຈິດບໍ່ໂລເລ ມີປັນຍາສອດສ່ອງ ຮູ້ອະລິຍະສັດ ຮູ້ອະນິດຈັງ ທຸກຂັງ ອະນັດຕາ. ຮູ້ແນວໃດ? ຮູ້ແລ້ວລະບໍ່ຍຶດໝັ້ນຖືໝັ້ນ ພິລຶກກຶກກືຫັ້ນນະ. ໂຕນີ້ສາມາດທີ່ຈະວາງຈິດວາງໃຈລົງໄດ້ສະບາຍສະບາຍ ເມື່ອຄວາມສົມຫວັງເກີດຂຶ້ນກໍດີ ຄວາມບໍ່ສົມຫວັງເກີດຂຶ້ນກໍດີ ໃນຈິດໃນໃຈວາງໃຈລົງໄດ້ກາງໆ ສະບາຍສະບາຍ. ນີ້ ພວກນີ້ປອດໄພເລີຍ. ບໍ່ໄດ້ບວດກາຍ ແຕ່ວ່າໃຈມັນໄດ້ບວດ ກໍປອດໄພພວກນີ້. ແຮ່ງໄດ້ບວດໃຈຈົນວ່າຂູດເກົາອາສະວະອອກຢ່າງຂີ້ລ້າຍ ກໍເອົາ ຕັດສັກກາຍະທິດຖິ ຕັດວິຈິກິດສາ ຕັດສີລະພັດຕະປະລາມາດໄດ້. ນີ້ເປັນອະລິຍະສາວົກທຳອິດເລີຍນັ້ນໃດ ແຕ່ວ່າປິດປະຕູອະບາຍໄປເລີຍ. ທີ່ເຮົາສູດກັນໃນບົດອັນນັ້ນນະ ທີ່ເຮົາສູດກັນວ່າໃນ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ນອກຈາກໝາຍເອົາຍາຄູຍາຊາແລ້ວ ກໍຍັງໝາຍເອົາຜູ້ທີ່ແບບທີ່ວ່ານີ້ໄດ໋ ຜູ້ທີ່ເປັນອະລິຍະບຸກຄົນ. ນີ້ ພວກພໍ່ພວກແມ່ເຮົາ ນີ້ເພິ່ນຈຶ່ງວ່າບວດກາຍ ເຖິງບໍ່ໄດ້ບວດກາຍ ແຕ່ໃຈວ່າໄດ້ບວດ ກໍຍັງແຄ້ວຄາດປອດໄພ. ແລ້ວກະໂຕສຸດທ້າຍນີ້ ກາຍກໍບໍ່ໄດ້ບວດ ໃຈກໍບໍ່ໄດ້ບວດ ອັນນີ້ ໂອ້ຍ ແຮ່ງອັນຕະລາຍ ສັດທາຍາດໂຍມເຮົາ. ແຮ່ງອັນຕະລາຍ ກາຍບໍ່ໄດ້ບວດ ໃຈບໍ່ໄດ້ບວດ ພໍລັກກໍລັກ ພໍຕີກໍຕີ ພໍຂ້າກໍຂ້າ ສິນທຳ ນະລົກສະຫວັນຫຍັງບໍ່ກ່ຽວ ອັນນີ້ອັນຕະລາຍ. ນີ້ການບວດ. ເພາະສະນັ້ນນີ້ ບໍ່ວ່າຈະເປັນຜ້າເຫຼືອງ ຫຼື ຜ້າຂາວ ຫົວໂລ້ນ ຫຼື ຫົວດຳ ເຮົາກໍສາມາດຖືບວດໄດ້ ແລ້ວກໍເປັນຫົນທາງແຫ່ງຄວາມຢູ່ລອດຂອງພະພຸດທະສາສະໜາ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ຫາກພຸດທະບໍລິສັດສີ່ນີ້ບໍ່ຖືການບວດ ຈົບເລີຍ. ບໍ່ຖືການບວດແນວໃດ? ເປັນຜູ້ບໍ່ມີສິນ ບໍ່ມີທຳ ບໍ່ເວັ້ນອອກຈາກບາບ ຈາກອະກຸສົນທັງຫຼາຍ. ຄວາມອັນຕະທານໄປແຫ່ງພະສາສະໜາກໍຈະເກີດຂຶ້ນໄວໆ ນີ້ ອັນນະ ແຮ່ງບໍ່ມາຖືບວດແບບນີ້ນະ ບໍ່ມາແຖຫົວ ບໍ່ມາແຖຫົວ ບໍ່ມາຫົ່ມຜ້າຈັ່ງຊີ້ ໄຫວ້ພະສວດມົນຈະເລີນສະມາທິພາວະນາ ບໍ່ມາຈຳສິນພາວະນານີ້ ແຮ່ງໄວອີກ ໂຕນີ້ນະ. ຖ້າບວດກາຍແລ້ວ ໃຈບໍ່ບວດ ກໍອັນຕະທານອີກຄືເກົ່າ. ອັນນີ້ລະຈັ່ງວ່າ ນີ້ເປັນທາງລອດຂອງພະສາສະໜາ ການບວດຂອງພະພຸດທະສາສະໜາເຮົາ ແລ້ວກໍເປັນຫົນທາງແຫ່ງສັນຕິສຸກຂອງຕົວເຮົາ ແລະ ສັງຄົມໂລກ. ຄົນທຸກຄົນເລີຍ ພວກພໍ່ພວກແມ່ເຮົາ ຖ້າໄດ້ບວດຫັ້ນນະ ຖ້າໄດ້ບວດ ໂດຍສະເພາະບວດໃຈນະ ຖ້າໄດ້ບວດ ໂດຍສະເພາະບວດໃຈນີ້ ຖືວ່າເປັນຫົນທາງແຫ່ງສັນຕິສຸກເລີຍແຫຼະ. ຕ່າງຄົນຕ່າງເປັນຜູ້ສຳລວມ ເປັນຜູ້ລະມັດລະວັງ ບໍ່ໃຫ້ເກີດບາບ ບໍ່ໃຫ້ເກີດອະກຸສົນຫັ້ນນະ. ເປັນຜູ້ຍ່າງອອກຈາກບາບຈາກອະກຸສົນນີ້ ນັ້ນລະຫົນທາງແຫ່ງສັນຕິ ຫົນທາງແຫ່ງຄວາມສະຫງົບ. ໂລກກໍຈະບໍ່ເກີດການຂ້າຟັນລັນແທງ ບໍ່ເກີດການລັກການຂະໂມຍ ນີ້ ຄົນບູຮານທີ່ເປັນບັນດິດນັກປາດ ມີມາກ່ອນພະພຸດທະເຈົ້ານະ ຈົນຖືວ່າຄອງການບວດນີ້ເປັນຄອງບູຮານ, ຄອງອັນປະເສີດ ທີ່ຜູ້ໃດສະມາທານ, ຜູ້ໃດປະຕິບັດແລ້ວ ຖືວ່າໄດ້ບຸນອັນສູງ. ອາດຕະມາເວົ້າເລື້ອຍຢູ່ວ່າ ຄອງບູຮານສາມອັນ, ຄອງອັນໜຶ່ງຄືການອຸປະຖຳປະຖາກລ້ຽງດູເບິ່ງແຍງພໍ່ແມ່, ຄອງທີສອງ ຄອງຄືການໃຫ້ທານ ເສຍສະຫຼະແບ່ງປັນ, ຄອງທີສາມຄືຄອງຖືບັນພະຊາ ຖືບວດຫັ້ນນະ. ແລ້ວຈະວ່ານີ້ ບວດນີ້ຈຶ່ງຊື່ວ່າເປັນສັນຕິສຸກຂອງໂລກ ຂອງສັງຄົມ ຂອງຕົວເຮົາເອງ. ນີ້ສັດທາຍາດໂຍມເຮົາ ພໍ່ພວກແມ່ເຮົາ ບໍ່ແມ່ນຂອງງ່າຍໆ. ນີ້ບໍ່ແມ່ນຂອງຫຼິ້ນໆ ແຕ່ວ່າເປັນຂອງສຳຄັນແທ້ໆ. ໃນທາງພຸດທະສາສະໜາເຮົານີ້ ຖ້າເວົ້າເຖິງການບວດເນນນີ້ ເພິ່ນເອີ້ນບັນພະຊາໃນຕອນນີ້ນະ, ການບວດພະເອີ້ນອຸປະສົມບົດ, ແຕ່ວ່າບວດເນນບວດພະກໍຄືກັນ. ຖ້າຫາກວ່າເຮົາບໍ່ມີການບວດເນນກໍດີ ບໍ່ມີການບວດພະກໍດີ ພຸດທະສາສະໜາເຮົາກໍຈະອັນຕະທານໄປໄວໆ ນີ້ນະ. ນັ້ນລະຈັ່ງວ່ານີ້ ໃນທາງຫຼັກຂອງການປະພຶດປະຕິບັດ ພວກເຮົາທີ່ເປັນຄາລະວາດຍາດໂຍມ ບໍ່ມີໂອກາດໄດ້ບວດກາຍ ກໍໃຫ້ໄດ້ບວດໃຈ. ນີ້ເໝືອນເຮົາໄດ້ພາກັນມາປະພຶດປະຕິບັດທຳແບບນີ້ ຈຳສິນ ນີ້ ບາງຄົນໄດ້ບວດທັງກາຍ ໄດ້ບວດທັງໃຈ ຕໍ່ໃຫ້ຄືນໜຶ່ງກໍຊ່າງ ກໍຍັງດີ ດີກວ່າບໍ່ໄດ້ເຮັດຈັ່ງດີ. ບາງຄົນບໍ່ມີເວລາໄດ້ມາຈຳສິນຢູ່ວັດ ມາໄຫວ້ພະ ສຳລວມຈິດສຳລວມໃຈ ກໍບວດຈິດບວດໃຈເອົາ. ບໍ່ໄດ້ແຖຫົວ ແຕ່ວ່າໃຈເຮົາມັນແຖຢູ່ຈັ່ງຊີ້ ກໍບໍ່ເປັນຫຍັງ. ນີ້ ນັ້ນ ມັນເປັນທາງລອດຂອງພຸດທະສາສະໜາ ເປັນທາງລອດຂອງຊີວິດ ຂອງສັງຄົມ ຂອງໂລກ. ຖ້າສະມາທານເອົາເດ້ ເຮົາລອງຄິດກວ້າງໆກໍໄດ້. ເປັນຫຍັງຈຶ່ງເກີດເສິກສົງຄາມ? ເປັນຫຍັງຈຶ່ງເກີດການຂ້າຟັນລັນແທງ? ແທນທີ່ວ່າວິທະຍາສາດມັນ ໂອ້ຍ ມັນຂຶ້ນໄປດວງຈັນດວງດາວ ວິເຄາະນັ້ນນີ້ ເກັ່ງມະນຸດນະ ຄວາມສາມາດຂອງມະນຸດ ອັດພູເຂົາ ຕັນແຫຼ່ງນ້ຳ ມາເຮັດເຂື່ອນໄຟຟ້າ ດຶງແສງແດດມາເປັນເຄື່ອງໄຟຟ້າ ສາລະພັດ ເຮັດລົດຂີ່ ເຮັດເຄື່ອງບິນ ເຮັດຍານອະວະກາດນັ້ນນະ. ມີຫູທິບຕາທິບ ໂທລະສັບອີ່ຫຍັງເບິດ ແຕ່ວ່າເປັນຫຍັງຄືຍັງຂ້າກັນຢູ່? ເສິກສົງຄາມຄືບໍ່ເບິດຈັກເທື່ອ. ແຕ່ວ່າເລິກແລ້ວ ເຮົາບໍ່ໄດ້ບວດ ບໍ່ມີຄອງບູຮານຕົວທີສາມ ບໍ່ຖືບັນພະຊາ ນີ້ ຈຶ່ງພາກັນຂ້າຟັນລັນແທງກັນ ນີ້ຍາດແຍ່ງເກີດ ໂອ້ຍ ສາລະພັດຢ່າງ ບັນຫາຂອງໂລກຂອງສັງຄົມ ນີ້ ນີ້ລະຊື່ວ່າເປັນທາງລອດຂອງໂລກ ຂອງສັງຄົມ. ນີ້ ພວກເຮົານີ້ເຖິງບໍ່ຫຼາຍກໍຊ່າງ ຖ້າທຽບກັບຄົນສ່ວນໃຫຍ່ນະ ຜູ້ມາຈຳສິນພາວະນາ ສຳລວມຈິດສຳລວມໃຈມີໜ້ອຍກໍຊ່າງ ເຖິງຊິເປັນແສງຫິ່ງຫ້ອຍນະ ເຖິງຊິເປັນແສງຫິ່ງຫ້ອຍ ແຕ່ກໍຍັງດີກວ່າມັນມືດຕື້ໆຢູ່ກາງຄືນນັ້ນນະ ມັນບໍ່ມີແສງໄປຫຍັງເລີຍນະ ແສງເດືອນ ແສງ ຕາເວັນ ຕາເວັນຫຍັງກໍບໍ່ມີຫັ້ນນະ ກໍຍັງດີ ດີກວ່າບໍ່ມີຍັງດີຫັ້ນນະ. ມັນບໍ່ສະຫວ່າງເທົ່າກັບດວງຈັນ ບໍ່ສະຫວ່າງເທົ່າກັບດວງອາທິດຫັ້ນນະ ບໍ່ສະຫວ່າງສ່ຳຕາເວັນ ແຕ່ວ່າກະຍັງ ມັນຍັງດີກວ່າບໍ່ມີຈັ່ງຊີ້ນີ້ຫັ້ນນະ. ນັ້ນລະ ຈັ່ງວ່ານີ້ ການບວດຈຶ່ງເປັນເລື່ອງສຳຄັນ ສຳຄັນໃນທາງພຸດທະສາສະໜາ. ໃຫ້ວ່າທີ່ເຮົາສະມາທານສິນໄປ ອະພຣົມມະຈະລິຍາ ເວລະມະນີສິກຂາ ອັນນີ້ກໍຖືການບວດຄືກັນນະ ຖືບວດ ຖືເພດພົມມະຈັນ ມາປະພຶດປະຕິບັດທຳ ໄດ້ຄືນໜຶ່ງກໍເອົາ ໄດ້ 2 ປີ 3 ປີ ຈັ່ງຊີ້. ບາງຈົວບາງເນນ ບາງຄູບາອາຈານກໍໄດ້ 10 ປີ ສິກໄປກໍຍັງເອົາ ກໍບໍ່ວ່າກັນ. ມັນຍັງຄິດອັນນັ້ນຢູ່ເດ້. ຜູ້ໃດແຄ້ວຄາດປອດໄພ ຕັ້ງໝັ້ນ ກໍຖືວ່າຮັກສາພົມມະຈັນ ຮັກສາການບວດໄດ້ເຫິງນານ. ອັນນີ້ເວົ້າກ່ຽວກັບການບວດໃຫ້ເຮົາຟັງ. ມັນເປັນທາງລອດຂອງພະພຸດທະສາສະໜາ, ເປັນຫົນທາງແຫ່ງສັນຕິສຸກທັງຕົວເອງ ແລະ ສັງຄົມ. ອັນນະ ມັນຈຶ່ງເປັນທຳທີ່ຄວນໃຄ່ຄວນຢູ່ເລື້ອຍໆ, ເປັນທຳທີ່ຄວນນ້ອມມາປະພຶດປະຕິບັດຢູ່ເລື້ອຍໆ, ສຳຫຼວດເຮົາຢູ່ເລື້ອຍໆ. ເຮົາມີປະວັດຊະ ເຮົາຖືການບວດຢູ່ບໍ່? ຫຼືຢາກເຮັດພິສັງກະເຮັດ, ອັນນັ້ນນີ້ເຮົາສຳຫຼວດຕົວເອງເລື້ອຍໆ ກໍຈະເປັນບຸນເປັນກຸສົນແກ່ເຮົາເນາະ. ອັນນີ້ເລົ່າສູ່ພວກເຮົາຟັງ. ເອົາລະເນາະ, ທ້າຍທີ່ສຸດອາດຕະມາພາບກ່າວສິ່ງລະອັນລະນ້ອຍ ກໍສົມຄວນແກ່ເວລາ. ໃນທ້າຍທີ່ສຸດນີ້ກໍຂໍອ້າງເອົາຄຸນພະສີລັດຕະນະໄຕ ຄຸນສິນ ຄຸນທຳ ຄຸນງາມຄວາມດີທັງຫຼາຍ ຂໍໃຫ້ຫຼອມລວມກັນເປັນເດຊະ ເປັນຕະບະ ມາປົກປ້ອງຄຸ້ມຄອງພວກເຮົາໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ສົມຄວາມມຸ່ງມາດປາດຖະໜາໃນສິ່ງທີ່ຊອບປະກອບໄດ້ທຳກັນເບິດທຸກຜູ້ທຸກຄົນໂດຍເທີ້ນ. ອາກາສັດທາ ຈະ ພູມມາທາ ເທວາ ນາຄາ ມະເຫຕິກາ ປຸນຍັງ ໂນ ອະນຸໂມທັນຕຸ ຈິຣັງ ຣັກຂັນຕຸ ສາສະນັງ. ອາກາສັດທາ ຈະ ພູມມາທາ ເທວາ ນາຄາ ມະເຫຕິກາ ປຸນຍັງ ໂນ ອະນຸໂມທັນຕຸ ຈິຣັງ ຣັກຂັນຕຸ ປານິໂນ. ອາກາສັດທາ ຈະ ພູມມາທາ ເທວາ ຍັງ ໂນ ອະນຸໂມທັນຕຸ ຈິຣັງ ຣັກຂັນຕຸ ໂນ ສະທາ. ອາກາສັດທາ ຈະ ພູມມາທາ ເທວາ ນາຄາ ມະເຫຕິກາ ປຸນຍັງ ໂນ ອະນຸໂມທັນຕຸ ໂສດຖິງ ຄັດ ສັນ ຕຸ ເທວະຕາຄະຕາ. ສາທຸ ຂ້າພະນຳກັນເນາະ. ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ. ອ້າວ ພາກັນພັກຜ່ອນເນາະ. ຄ່ອຍໆໄປ. ປຶ້ມຄືຊິໜ້ອຍໆລົງ ບໍ່ແມ່ນຖືຂຶ້ນເມືອແລ້ວບໍ່ພາກັນອັນນັ້ນບໍ່ຈັກ ບໍ່ພາກັນເອົາມາບໍ່ຈັກ. ກວດເບິ່ງແຕ່ລະຫ້ອງເດີ ຍາທ່ານບຸນສີ ຍາທ່ານຫຼອກ.